ສະບາຍດີອາຈານ ແລະ ໝູ່ເພື່ອນທຸກຄົນເນາະ. ມື້ນີ້ເຮົາຈະມາສາທິດວິທີການຕົກແຕ່ງ ຫຼືວ່າການປະດັບປະດາຮູບໃດຮູບໜຶ່ງ ເພື່ອຈະເປັນໜ້າເວັບຂອງເຮົາເນາະ, ເປັນຮູບໜ້າປົກເວັບຂອງເຮົາ. ໂດຍໃຜທີ່ມີເວັບກໍສາມາດນຳວິທີນີ້ໄປສ້າງ. ໂດຍການສ້າງຂອງເຮົາຈະໃຊ້ໃນໂປຣແກຣມ Photoshop ຫຼືໃຜຍັງບໍ່ມີເວັບໄຊເປັນຂອງຕົວເອງ ຄືຂ້າພະເຈົ້ານີ້ເນາະ, ກໍສາມາດມາຕົກແຕ່ງ ແລ້ວກໍມາເບິ່ງມາຊົມຄລິບນີ້ເພື່ອເປັນແນວທາງໄວ້. ມື້ໃດມື້ໜຶ່ງເຮົາມີເວັບ ເຮົາກໍສາມາດນຳເອົາວິທີນີ້ໄປໃຊ້, ມັນຈະໄດ້ງ່າຍ ແລະ ສະດວກ. ໜຶ່ງກໍເປັນການຮຽນຮູ້ຂອງເຮົາເລີຍເນາະ. ຂັ້ນຕອນທຳອິດ ເຮົາຈະມາເຂົ້າເມນູໄຟລ໌ ເລືອກຄຳວ່າ New ແລ້ວມາກຳນົດເນາະ, ຕົວນີ້ຈະເປັນຊື່, ເຮົາກໍມາກຳນົດໃສ່ຊື່ນີ້ ຊື່ຕາມທີ່ເຮົາຕ້ອງການເນາະ. ຈາກນັ້ນເຮົາຈະມາກຳນົດຄວາມສູງເນາະ, ເປັນຄວາມຍາວຈະເປັນ 1024 ເນາະ, ຄວາມກວ້າງຈະເປັນ 200. ກຳນົດທຸກຄັ້ງ ຕັ້ງຄ່າຕົວນີ້ເຮົາຈະໄປຕັ້ງເປັນພິກເຊວ. Color ຕົວນີ້ເຮົາຈະເປັນ RGB Color, ສ່ວນ Background ຕົວນີ້ເຮົາຈະໃຊ້ White ຫຼືວ່າເປັນສີຂາວ ສີມາດຕະຖານເນາະ. ຈາກນັ້ນກໍຄລິກໂອເຄ. ເມື່ອເຮົາໄດ້ຕາມເຈ້ຍຕາມທີ່ເຮົາຕ້ອງການແລ້ວ, ຄຸນລັກສະນະພິເສດຂອງໜ້າປົກເວັບໄຊເນາະ ຈະເປັນສີ່ຫຼ່ຽມນ້ອຍໆ ຍາວໆ ແບບຕາມທີ່ເຮົາເຫັນເນາະ, ມັນຈະບໍ່ເປັນໜ້າເຈ້ຍເຕັມໜ້າຈໍຄືທຸກໆຄລິບທີ່ຂ້າພະເຈົ້າເຮັດຜ່ານມາ. ຫຼັງຈາກທີ່ເຮົາໄດ້ໜ້າເຈ້ຍແລ້ວ, ເຮົາກໍມາກົດປຸ່ມ Alt ຄ້າງໄວ້ ເພື່ອເປັນການຊູມ ຫຼື ຂະຫຍາຍໜ້າເຈ້ຍຕາມທີ່ເຮົາຕ້ອງການເນາະ. ຈາກນັ້ນເຮົາກໍມາເພີ່ມຮູບທີ່ເຮົາຕ້ອງການຈະມາຕົກແຕ່ງໃສ່ໜ້າເຈ້ຍຕົວນີ້ ເພື່ອຈະໄປເປັນໜ້າປົກເວັບເນາະ. ເຂົ້າທີ່ເມນູໄຟລ໌ ເລືອກຄຳວ່າ Open. ຈາກນັ້ນກໍເລືອກຮູບພາບທີ່ເຮົາຕ້ອງການເນາະ. ຮູບພາບນີ້ຂ້າພະເຈົ້າໂຫຼດມາຈາກ Google ເນາະ, ໃຜຕ້ອງການກໍສາມາດໄປໂຫຼດແລ້ວກໍມາໃຊ້ງານໄດ້. ຄລິກໜຶ່ງເທື່ອ, ຈາກນັ້ນກົດ Open. ມັນຍັງມີໂຕໜັງສືນີ້ເນາະ, ເຮົາສາມາດແກ້ໄຂຄືການລຶບໂຕໜັງສືອອກ ໂດຍໃຊ້ເຄື່ອງມືໂຕນີ້ເນາະ ທີ່ມີຊື່ວ່າ Spot Healing Brush ໃຊ້ເປັນສີຂາວ ຫຼືວ່າສີພື້ນຫຼັງຕາມນີ້ເນາະ. ຈາກນັ້ນເຮົາກໍຈະມາກົດເມົາສ໌ໜຶ່ງເທື່ອ ບໍ່ປະເດີ ແລ້ວກະລາກທາສີເອົາຕາມຕົວອັກສອນທີ່ວ່າມັນເປັນນີ້ເນາະ. ເບິ່ງແລ້ວມັນບໍ່ງາມ ເຮົາກໍມາທາສີເອົາ ເພື່ອເປັນການໂປະສີໃສ່ ຫຼືວ່າເປັນການລຶບຕົວໜັງສືເນາະ. ຈະເປັນການສຳເລັດເນາະ. ໃນຂັ້ນຕອນນີ້ເຮົາຍັງບໍ່ສາມາດໃຊ້ຂັ້ນຕອນ Move Tool ທີ່ວ່າຍ້າຍມາໃສ່ໄຟລ໌ຂອງໜ້າເຈ້ຍເຮົາບໍ່ໄດ້ເທື່ອເນາະ. ມັນຈະເປັນແບບນີ້ຖ້າເຮົາຍ້າຍ. ເຮົາຈະມາປົດລັອກທີ່ Layer ກ່ອນ ໂດຍການ Double Click ສອງເທື່ອ. ຕັ້ງຊື່ Layer ຕົວນີ້ ຕັ້ງແນວໃດກໍໄດ້ ຫຼືວ່າບໍ່ຕັ້ງກໍໄດ້, ເຮັດເປັນ Layer 0 ແບບນີ້ກໍໄດ້. ຈາກນັ້ນຄລິກໂອເຄ ກໍຈະປົດລັອກ Layer ຢູ່ນີ້ເນາະ. ປົກກະຕິຖ້າລັອກມັນຈະເປັນກາກະແຈຢູ່. ຈາກນັ້ນເຮົາມາໃສ່ເຄື່ອງມືເມົາສ໌ຕົວນີ້ເນາະ, ກົດໜຶ່ງເທື່ອຢູ່ຫວ່າງນີ້ ແລ້ວເຮົາກໍມາກົດໜຶ່ງເທື່ອຢູ່ຮູບ, ບໍ່ຕ້ອງປ່ອຍເດີ, ລາກມາໃສ່ Layer ຂອງໜ້າເຈ້ຍຂາວ. ຈາກນັ້ນເຮົາກໍລາກລົງມາປ່ອຍທີ່ໜ້າເຈ້ຍຂາວ. ເຮົາມາປັບຂະໜາດຄວາມນ້ອຍໃຫຍ່ຂອງຮູບຂອງເຮົາເນາະ ໂດຍການກົດ Control ແລ້ວກະຕົວ T ໜຶ່ງເທື່ອ ຈະເປັນການແກ້ໄຂ ຫຼື ປັບຂະໜາດຄວາມນ້ອຍໃຫຍ່ຂອງຮູບຂອງເຮົາເນາະ. ໂດຍເຮົາກໍຈະດຶງໃຫ້ມັນເຂົ້າກັບໜ້າເຈ້ຍຂອງເຮົານີ້ເນາະ. ປັບຂະໜາດຄວາມນ້ອຍໃຫຍ່ ແລະ ກວ້າງໃຫ້ຕົງກັບຂອບເຈ້ຍຂາວຕົວນີ້ເນາະ ເພື່ອເຮົາແກ້ໄຂ ເວລາເຮົາກົດ Enter ທີ່ຄີບອດ ມັນຈະໄດ້ສີ ຫຼື ຮູບຕົງກັບຂອບເຈ້ຍຂາວຕົວນີ້ເນາະ. ເຮົາບໍ່ຈຳເປັນຕ້ອງເອົາເຕັມໜ້າຈໍກໍໄດ້ ເພາະວ່າເຮົາຍັງຈະກັອບຮູບອີກຮູບໜຶ່ງມາໃສ່. ເມື່ອເຮົາປັບຕາມທີ່ເຮົາຕ້ອງການແລ້ວ, ຈາກນັ້ນກໍກົດ Enter ທີ່ຄີບອດ. ແລ້ວຈາກນັ້ນເຮົາກໍມາກົດປຸ່ມ Alt ໜຶ່ງຄັ້ງຄ້າງໄວ້ ແລ້ວກົດທີ່ຮູບ. ແລ້ວລາກເມົາສ໌ເລີຍເນາະ. ໃນຂັ້ນຕອນນີ້ ຖ້າເຮົາລາກຕາມທີ່ເຮົາຕ້ອງການແລ້ວ ກໍກົດປະປຸ່ມ Alternate ແລ້ວກໍປະເມົາສ໌ພ້ອມກັນ. ຈາກນັ້ນເຮົາມາປີ້ນຮູບເນາະ ໂດຍການກົດ Ctrl T ແລ້ວຄລິກຂວາໜຶ່ງເທື່ອ. ຕົວນີ້ຈະເປັນການປັບມຸມອົງສາຕ່າງໆຂອງຮູບເນາະ. ເຮົາຈະປີ້ນຮູບໂດຍໃຊ້ຄຳສັ່ງຕົວນີ້ເນາະ, ກົດໜຶ່ງເທື່ອ ມັນກໍຈະປີ້ນໃຫ້ເຮົາ ແລ້ວເຮົາກໍສາມາດປັບເຖິງຄວາມກວ້າງຄວາມແຄບຂອງຮູບທີ່ເຮົາຕ້ອງການໄດ້ເນາະ. ເມື່ອເຮົາໄດ້ຕາມທີ່ຕ້ອງການແລ້ວ ກົດ Enter ຢູ່ຄີບອດ ກໍຈະປາກົດຮູບສອງຮູບຄ້າຍໆກັນ ເຊື່ອມຕໍ່ກັນເນາະ ເປັນຄວາມສວຍງາມ. ຈາກນັ້ນເຮົາມາເພີ່ມຂໍ້ຄວາມທີ່ກາຂໍ້ຄວາມນີ້ເນາະ, ເຮົາຈະມາປັບຂະໜາດເປັນ 160 ປ່ຽນຟອນເປັນ Frederica OT ຈາກ Frederica OT ນີ້ ຖ້າແປ້ນພິມໃຜມີ Phetsarath OT ເຮົາກໍສາມາດໃຊ້ Phetsarath OT ໄດ້ເນາະ ຖ້າພິມເປັນພາສາລາວ. ຖ້າເປັນພາສາອັງກິດ ເຮົາກໍສາມາດເລືອກຮູບແບບຕ່າງໆໄດ້ຕາມທີ່ເຮົາເຫັນນີ້ເນາະ. ຮູບແບບຂອງຕົວໜັງສືແຕ່ລະອັນກໍຈະບໍ່ຊ້ຳກັນ. ໂດຍມື້ນີ້ເຮົາຈະໃຊ້ Phetsarath OT ຕາມທີ່ທຸກທ່ານເຫັນເນາະ. ຈາກນັ້ນກໍມາປ່ຽນພາສາຢູ່ນີ້ ຫຼືຈະກົດຢູ່ຄີບອດກໍໄດ້ ກົດຢູ່ນີ້ກໍໄດ້. ຖ້າກົດຢູ່ນີ້ເຮົາກໍເລືອກເປັນພາສາລາວ, ຈາກນັ້ນເຮົາກໍມາກົດທີ່ຂໍ້ຄວາມ ແລ້ວເຮົາກໍພິມ. ເຮົາກໍມາພິມຂໍ້ຄວາມຕາມທີ່ເຮົາຕ້ອງການເນາະ. ໂດຍຂັ້ນຕອນນີ້ສີແບັກກຣາວຈະເປັນສີຂາວ ເພາະວ່າເຮົາຕອນໃຊ້ເຄື່ອງມືນີ້ເປັນສີຂາວເນາະ. ເຮົາຈະມາປ່ຽນສີແບັກກຣາວໃຫ້ເປັນສີດຳ, ຈາກນັ້ນເຮົາກໍມາພິມ. ເມື່ອເຮົາໄດ້ຕາມທີ່ຕ້ອງການແລ້ວ ເຮົາກໍຈະມາກົດຕິກຢູ່ຫວ່າງນີ້ເນາະ. ຖ້າເຮົາຕ້ອງການຫຍັບ ຫຼື ຂະຫຍາຍຂໍ້ຄວາມ ເຮົາກໍສາມາດປັບໄດ້ເນາະ ໂດຍຈະດຶງເທິງໆ ຫຼື ລົງລຸ່ມກໍໄດ້. ຖ້າໃຜຕ້ອງການປັບຂະໜາດ ຫຼື ສີຂອງຂໍ້ຄວາມ ເຮົາກໍກົດປຸ່ມ Alternate. Sorry. ຖ້າໃຜຕ້ອງການປັບ ຫຼື ແກ້ໄຂຂໍ້ຄວາມເນາະ ເຮົາກໍມາກົດ Ctrl T ໂດຍການດຶງເຂົ້າ ຫຼື ຫຍັບອອກກໍໄດ້ເນາະ, ປັບໃຫ້ມັນນ້ອຍໃຫຍ່ຕາມທີ່ເຮົາຕ້ອງການ. ຖ້າເຮົາໄດ້ຕາມຕ້ອງການແລ້ວ ກໍກົດ Enter ຫຼື ຖ້າໃຜຕ້ອງການໃສ່ຟິວເຕີໃຫ້ມັນເບລີ ຫຼືວ່າແນວໃດອີກ ກໍສາມາດເຮັດໄດ້ເນາະ. ກ່ອນອື່ນເຮົາຕ້ອງກົດ Enter ທີ່ຂໍ້ຄວາມນີ້ກ່ອນ ຫຼືວ່າກົດຕິກຫວ່າງນີ້. ຈາກນັ້ນເຮົາກໍມາເລືອກຄຳວ່າ Filter ແລ້ວເລືອກຄຳວ່າ Blur ແລ້ວເຮົາກໍເລືອກຕາມໂໝດທີ່ເຮົາຕ້ອງການເນາະ. ຕົວໜັງສືຂອງເຮົາກໍຈະເບລີຂຶ້ນມາທັນທີ. ແລ້ວເຮົາຕ້ອງການພິມຂໍ້ຄວາມອີກ ເຮົາກໍມາຄລິກໃສ່ດ້ານລຸ່ມນີ້ໄດ້ເລີຍເນາະ. ຈາກນັ້ນເຮົາກໍມາກົດ Ctrl T ເພື່ອເປັນການຍ້າຍຂໍ້ຄວາມເນາະ ວ່າໃຫ້ມັນໄປຢູ່ຫວ່າງໃດ ມັນໃຫຍ່ສ່ຳໃດ. ເຮົາຕ້ອງຕັ້ງໃຫ້ຄື ຈາກນັ້ນເຮົາກໍກົດ Ctrl T ເພື່ອເປັນການປັບແຕ່ງຄວາມຍາວສັ້ນຂອງຕົວອັກສອນຂອງເຮົາເນາະ. ບໍ່ຕ້ອງການມັນ ເຮົາກໍກົດປິດເນາະ. ນີ້ກໍຈະເປັນການຕົກແຕ່ງເທິງຮູບ. ໃນຂັ້ນຕອນການບັນທຶກ ເຮົາກໍຈະມີວິທີການບັນທຶກຮູບເນາະ. ຈາກທີ່ເຮົາຕົກແຕ່ງແລ້ວເນາະ ເຮົາຈະມາສອນການຕັດຮູບ ເພື່ອຈະໄປໃສ່ໃນໜ້າປົກຂອງເວັບທີ່ເຮົາຕ້ອງການເນາະ. ຖ້າເຮົາໃສ່ເປັນຮູບແບບນີ້ເລີຍ ຖາມວ່າໄດ້ບໍ່? ໄດ້, ແຕ່ເວລາອັບໂຫຼດມັນຈະຊ້າ ແລະ ໃຊ້ເວລາດົນເນາະ. ໂດຍການຕັດຮູບເທື່ອລະໜ້ອຍ ເພື່ອໄປປະກອບໃສ່ໃນເວັບ ຈະຊ່ວຍໃນການ ໜຶ່ງ ປະຢັດເວລາ, ສອງ ປະຢັດອິນເຕີເນັດ ເຮັດໃຫ້ໄວເນາະ. ໂດຍການຕັດຮູບມື້ນີ້ ເຮົາຈະມາໃຊ້ທີ່ເຄື່ອງມືໂຕນີ້ເນາະ, ເລືອກເປັນກາບມີດໂຕນີ້ເລີຍ, ກົດນີ້ໜຶ່ງເທື່ອ. ເຮົາຈະມາຕັດເປັນສາມສ່ວນເນາະ, ໜຶ່ງ ສອງ ສາມ. ເມື່ອເຮົາໄດ້ຕາມທີ່ເຮົາຕ້ອງການແລ້ວ ເຮົາຈະມາບັນທຶກເນາະ. ການບັນທຶກ ເຮົາກໍຈະມາທຳການເຊບ. ການເຊບຂອງເຮົາຈະມີຢູ່ສອງແບບ ຄື ໜຶ່ງ ການເຊບແບບແກ້ໄຂໄດ້, ສອງ ການເຊບແບບຮູບທຳມະດາເນາະ. ເຮົາຈະມາລອງເຊບຮູບແບບທຳມະດາເບິ່ງ. ການເຊບຮູບທຳມະດາ ກົດເຂົ້າໄຟລ໌ ກົດເຂົ້າເຊບແອດ ເຊບແອດ ມີປຸ່ມຄີລັດຄືກົດຊິບບວກຄອນໂທຣບວກເອັສເນາະ. ຈາກນັ້ນເຮົາກໍມາເລືອກວາງບັນທຶກເນາະ. ບັນທຶກຂອງເຮົາ ເຮົາຈະບັນທຶກໂຕໃສ່ວາງນີ້ເນາະ. ເລືອກໂຕນີ້. ຈາກນັ້ນເຮົາມາປ່ຽນນາມສະກຸນຂອງໄຟລ໌ເຮົາເນາະ ໃຫ້ເປັນ JPG. ນີ້ເນາະ ເຮົາກໍກົດເຊບ. ໄຟລ໌ຮູບຂອງເຮົາຈະມີບັນຫາເນາະ ເຮົາຈະເລືອກຕົວໃໝ່ເບິ່ງ. ຈາກນັ້ນເຮົາກໍກົດເຊບ ກົດໂອເພັນ ແລ້ວກໍກົດເຊບ. ຈະມີຂຶ້ນຕັ້ງຄ່າຂຶ້ນມາໃຫ້ເລືອກ ຈາກນັ້ນຄລິກໂອເຄ. ຮູບຂອງເຮົາຈະເຊບຮຽບຮ້ອຍເນາະ. ເຮົາຈະສາທິດພຽງເທົ່ານີ້ ເພາະວ່າເຮົາຍັງບໍ່ມີເວັບ. ເນື່ອງຈາກບໍ່ມີເວັບ, ຖ້າມີເວັບແລ້ວ ເຮົາຈະມາສາທິດຕື່ມເນາະ ວິທີການບັນທຶກ ຫຼື ການເອົາຮູບໄປໃສ່ໃນເວັບ, ຮູບທີ່ເຮົາຕັດສາມສ່ວນນີ້ໄປໃສ່ໃນເວັບເນາະ. ຮູບນີ້ຖ້າເຮົາໄປເປີດເບິ່ງໃນເວັບ ມັນຈະເປັນສາມສ່ວນຕາມທີ່ເຮົາຕັດເລີຍເນາະ. ຄລິບນີ້ກໍຈົບພຽງເທົ່ານີ້.